ສະບາຍດີ ສະບາຍດີ ຍິນດີຕ້ອນຮັບສູ່ຊ່ອງ LVE Learning ຫຼືວ່າຊ່ອງທີ່ຮຽນກ່ຽວກັບພາສາລາວ, ພາສາຫວຽດນາມ ແລະ ພາສາອັງກິດເນາະ. ສຳລັບມື້ນີ້ເນາະ ເຮົາຈະມາສອນສັບເບສິກ ຫຼືວ່າສັບພື້ນຖານໃນການ greeting ຫຼືວ່າໃນການສົນທະນາເນາະ. ສັບທຳອິດກໍຄືຄຳວ່າ ສະບາຍດີ ສະບາຍດີ ສະບາຍດີ. Tiếng Việt mình gọi là xin chào, xin chào, xin chào. ພາສາອັງກິດ ຫຼືວ່າ in English we call hello or hi. Hello, we can say just only hello. That's all. ສົມມຸດວ່າເນາະ ສົມມຸດວ່າເຮົາຢາກຍົກຕົວຢ່າງໃນການໃຊ້ຄຳສັບນີ້ເນາະ ເຊັ່ນວ່າ ສົມມຸດວ່າເຮົາຢາກວ່າ ເຈົ້າສະບາຍດີບໍ່? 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 Trong tiếng Việt mình gọi là bạn có khỏe không? Bạn có khỏe không? Bạn có khỏe không? In English, we can call how are you? How are you? How are you? ໂອເຄ ໄດ້ແລ້ວເນາະ ສາມາດເວົ້າໄດ້ບໍ່? ຄຳວ່າສະບາຍດີ ສະບາຍດີ xin chào, hello. ເຈົ້າສະບາຍດີບໍ່? Bạn có khỏe không? How are you? Or how are you doing? ສຳລັບທ່ານໃດເນາະ ຫຼືວ່າໃຜທີ່ວ່າຕ້ອງການຮູ້ ຮຽນຮູ້ສັບເພີ່ມເຕີມ ຫຼືວ່າຕ້ອງການຮູ້ສັບໃດ ແຕ່ບໍ່ຮູ້ວ່າໃນພາສາຫວຽດ ພາສາອັງກິດອ່ານວ່າແນວໃດ ສາມາດຄອມເມັນຢູ່ໃຕ້ໂພສໄດ້ເລີຍເນາະ ແລ້ວເຮົາຈະມາຕອບໃຫ້ເນາະເຈົ້າ. ແລະ ສຸດທ້າຍນີ້ເນາະ ຂໍຝາກທຸກຄົນ ຝາກກົດຕິດຕາມ ຝາກກົດໄລ ກົດແຊໂພສນີ້ໄປ ເພື່ອເປັນຄວາມຮູ້.